ເອົາ ບໍ່ ເບິ່ງດູ ຍັງບໍ່ສຸກບໍ່? ບໍ່ສຸກກໍໃຫ້ມັນສຸກສະທ້ອນ. ທຸກອັນປາແຫ້ງອີກເດ້ ມີທຸກຢ່າງ ຊຸບເປີມາເກັດເພິ່ນ ພີ່ນ້ອງເອີຍ. ນີ້ນ້ອງສາວ ໂອ້ຍ ຫວີເຂົ້າກໍເປັນ. ເລິກປານນີ້ຄ່າດອງກໍແພງຢູ່ບໍ່ຫື? ຢູ່ເລິກປານນີ້ຄ່າດອງກໍແພງຢູ່. ບໍ່ປານໃດເນາະ ຂໍພຽງແຕ່ວ່າຂົນເບຍຂຶ້ນມາໄດ້. ເບິ່ງ ພີ່ນ້ອງເອີຍ ຄັນບໍ່ໄດ້ຮັກສານີ້ ປາດໂທ້ ບໍ່ແມ່ນທຳມະດານີ້. ມອດບໍ່? ໂອ້ ແລ້ວໃຊ້ໝໍ້ໄຟຕົວດຽວນີ້ແມ່ນບໍ່? ເອົາແລ້ວ ເອົາ ເຂົາປົງ ເຂົາຍັງໄມ່ອາບນ້ຳເນາະ. ໂອ້ ໃຊ້ແອນ້ອຍເດ້ຊະ. ຄືຂຶ້ນເຮືອນເພິ່ນເຂດນີ້ນີ້ ຖືວ່າໃນຂອບເຂດນີ້ເນາະ ໃນຂອບເຂດນີ້ ບໍ່ມີຫຍັງກິນ ກະເພິ່ນກະຊິເອົາໝາກເຜັດກັບເກືອເປັນຫົວນີ້ນະ ເຮັດເປັນແຈ່ວ ເອົາມາໃສ່ຖ້ວຍໜຶ່ງມາໃຫ້ ໄດ້ຈານກິນຄຳໜຶ່ງສອງຄຳ. ຕອນແລງໆ ພີ່ນ້ອງ ດຽວເຮົາກິນເຂົ້າກ່ອນເນາະ ກ່ອນທີ່ຈະໄປເລາະບ້ານ. ຈັ່ງໃດກະດຽວຝາກທ້ອງຢູ່ຮ້ານນີ້ກ່ອນ. ພໍດີບ່າວຕຽງຄຳສັ່ງເຂົ້າປຽກລະເນາະ ມື້ກີ້ນີ້ກະກັບນ້ອງເຖິງ ເພິ່ນກະມີຮ້ານເຂົ້າປຽກຢູ່ນີ້ເນາະ. ດຽວຈັກໜ້ອຍເພິ່ນອອກມາເສີບເຂົ້າປຽກ ພີ່ນ້ອງ. ໂອ້ຍ ບັນຍາກາດໄດ້ເລື່ອງເລີຍ. ໂອ້ ມີນ້ຳເທີນອີກ. ມາ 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 ເຊີນ ເຊີນ ມານັ່ງ ມາ ນັ່ງ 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 ນັ່ງ. ດຽວສັ່ງເຂົ້າປຽກຈັກສອງຖ້ວຍ. ອໍ ໄດ້ບັນຍາກາດຂະໜາດ ພີ່ນ້ອງ. ທາງນັ້ນສາຍນ້ຳເທີນພຸ້ນນະ ສາຍນ້ຳເທີນຢູ່ທາງລຸ່ມຫັ້ນ. ຍ່າງຂຶ້ນມາຈາກເຮືອ ແລ້ວກະມາຮອດຮ້ານເພິ່ນນີ້ເນາະ ຮ້ານເອື້ອຍເດືອນ ເອື້ອຍເຕືອນ. ຈັກໜ້ອຍເພິ່ນມາສົ່ງເຂົ້າປຽກ. ໂອ້ຍ ຜູ້ສົ່ງເຂົ້າປຽກກະງາມໆເດ້ພີ່ນ້ອງ. ໂອ້ຍ ເປັນຕາແພງແທ້ ຄົນສົ່ງເຂົ້າປຽກນີ້. ສາວງາມບ້ານປ່າ. ໂອ້ ພີ່ນ້ອງ ຊື່ໃດກ່ອນນ້ອງນະ? ຊື່ວາດ. ນ້ອງວາດ. ນາງວາດສະໜາ. ນ້ອງວາດ. ໂອ້ ສວຍເນາະ ສາວງາມບ້ານປ່າເລີຍທ່ານຜູ້ຊົມ. ທິດາ. ບໍ່ແມ່ນປານວາດເວີຍ. ບໍ່ ນັ້ນຄືລະ. ເຂົ້າປຽກບ່າວຕຽງມາແລ້ວ ມາແລ້ວ ມາແລ້ວຈ້າ. ໂອ້ ເປັນຕາແຊບຢູ່ເດ້. ຕາແຊບອີ່ຫຼີ. ມັນແຊບຕັ້ງແຕ່ຄົນອັນເອົາມາພຸ້ນນະ. ບໍ່ສົມກັບຢູ່ບ້ານປ່າເນາະ. ແມ່ນ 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 ແມ່ນ. ມີຫ້ອງມິນິມາດ ເຄື່ອງຂາຍພຸ້ນເນາະ. ເຄື່ອງຂາຍຄົບ ແລ້ວກໍມີທະນາຄານອີກຢູ່ນີ້. ໂອ້ ໂອນເງິນໂອນຄຳ. ໂອນເງິນໄດ້. ອ່ະ ມາ ນັ່ງກິນເຂົ້າກັນພີ່ນ້ອງ. ເຮົາເຊື່ອວ່າຫຼາຍທ່ານຢາກມາສຳຜັດຄືເຮົາ ແຕ່ບໍ່ມີໂອກາດໄດ້ມາພີ່ນ້ອງ. ຍາກເນາະ ເສັ້ນທາງຂຶ້ນມານີ້ຍາກຫຼາຍ ແຕ່ວ່າຖ້າໄດ້ຂຶ້ນມາແລ້ວ ບອກເລີຍວ່າຄຸ້ມ ຄຸ້ມກັບການເດີນທາງມາອີ່ຫຼີ. ນີ້ ເພິ່ນມາທຳອິດນີ້ສຳຜັດຄວາມຮູ້ສຶກໂລດ. ຍອດ ມັນຕື່ນເຕັ້ນໄດ້ທຸກອາລົມໝົດ. ມັນໄດ້ຫຼາຍຢ່າງ ທັງໄດ້ຮັບຊົມວິຖີຊີວິດຂອງເຂົາເຈົ້າແບບ ແມ່ນ ຊາວບ້ານທີ່ຢູ່ໃນໝູ່ບ້ານນີ້ ສັນຈອນມາຄືໃຊ້ແຕ່ເຮືອເນາະ ບໍ່ມີລົດບໍ່ມີລາງເລີຍທ່ານຜູ້ຊົມ ບໍ່ມີລົດໃຫຍ່ເຂົ້າມາໄດ້. ແຕ່ວ່າຂັ້ນຕອນການຍ້າຍເຄື່ອງຍ້າຍຂອງເນາະ ຂົນສຳພາລະເຂົາເຈົ້າ ຂົນສຳພາລະ. ໂອ້ ບັດນີ້ຮອດແກ້ງອີກ ຮອດແກ້ງຫຼວງອີກ ກໍໄດ້ລົງອີກ. ແມ່ນ ຄົນໂດຍສານກໍຍ່າງອ້ອມອີກ. ຫຼາຍຢ່າງ ຫຼາຍຢ່າງ. ໂອ້ ແຕ່ວ່າຈຸດໄຮໄລກໍຄືໂຊເຟີເຮືອ ເອົາເຮືອຂຶ້ນແກ້ງ. ສຸດຍອດ ສຸດຍອດ. ບອກເລີຍວ່າຖ້າຄົນບໍ່ມີປະສົບການໄປບໍ່ໄດ້ ໄປບໍ່ໄດ້. ແລ້ວຜ່ານເສັ້ນທາງທີ່ຫຍຸ້ງຍາກຂຶ້ນມາເປັນຈັ່ງໃດບັດນີ້? ມາເຈີມິນິມາດນ້ອຍໆ ພ້ອມກັບອັນສາວເສີບສວຍ ມັນເປັນແນວນັ້ນພີ່ນ້ອງ. ຢູ່ບ້ານປ່າແຕ່ກໍຍັງມີດອກໄມ້ງາມ ເພິ່ນເວົ້າແມ່ນບໍ່? ສຸດຍອດ ສຸດຍອດ. ນີ້ແຫຼະເພິ່ນຈະເອີ້ນວ່າ ແມ່ນຫຍັງກໍ ຊ້າງງາບໍ່? ຊ້າງເຜືອກໃນປ່າ ຊ້າງເຜືອກ ຊ້າງເຜືອກງານິນ ແມ່ນບໍ່? ຊ້າງເຜືອກໃນປ່າ. ຊ້າງເຜືອກ. ໂອ້ ອັນນີ້ກໍຊ້າງເຜືອກນີ້ພີ່ນ້ອງນີ້. ໂອ້ ນີ້ກໍຊ້າງເຜືອກນີ້ ມາ ມານີ້ ນີ້ຊ້າງເຜືອກຂອງແທ້. ຊ້າງເຜືອກງາຂາວບໍ່? ມາຢູ່ພີ້ຈັກປີແລ້ວກໍເອື້ອຍ? 16 17 ປີແລ້ວ. 17 ປີ ເປີະເມາະເປີະຈູ້ແລ້ວເນາະ. ເປີະຈູ້. ບໍ່ຍອມກັບໄປຢູ່ໃຊ້ຊີວິດຢູ່ພຸ້ນ. ກະທ່ຽວໄປທ່ຽວມາ. ມີເນາະ ຢູ່ພຸ້ນກໍເນາະ. ເຮືອນເພິ່ນຢູ່ທ່າແຂກ ຫຼັກ 2 ໂພນສະໜາມ. ເນາະ ກໍໄປຈອບຢູ່ເນາະ ເຮືອນກໍເນາະ. ໄປເສຍຄ່ານ້ຳຄ່າໄຟ ເສຍສະມາຄົມ ສະມາຄົມມັນຫຍັງ. ໂອ້ ບໍ່ເປັນເສຍຢູ່ບໍ່? ຢູ່ພຸ້ນນະ ຢູ່ພີ້ ເອົ້າ ສຳມະໂນ ສຳມະໂນເຮົາຍັງຢູ່ພຸ້ນນະ ເຮົາກໍໄດ້ເສຍນະ. ແຕ່ວ່າເພິ່ນມາເປີດຮ້ານຂາຍເຄື່ອງຂາຍຂອງເນາະ. ໂອ້ ແຕ່ເຈົ້າເຮັດແນວໃດ ເຈົ້າຜະລິດລູກໄດ້ງາມແທ້. ບໍ່ ເອື້ອຍລາວກໍງາມຄືກັນໃດ໋. ແລ້ວແຕ່ເດີ ແຕ່ເຈົ້າເວົ້າກັນເອງຊັ້ນນະ. ແກ້ບັນຫາ. ຮູ້ບໍ່ນີ້ ແຕ່ກ່ອນນີ້ດາລາໄດ໋ຫັ້ນນະ. ໂອ້ ທຳມະດາໄດ໋ລາວ ດາລາເດີ ຊິບອກໃຫ້. ເອົາ ດຽວເຮົາກິນເຂົ້າກ່ອນ ບໍ່ຈ້ອຍ. ມາແລ້ວ ມາແລ້ວ. ເບິ່ງດູ ຍັງບໍ່ສຸກບໍ່? ບໍ່ສຸກກໍໃຫ້ມັນສຸກສະທ້ອນ. ສຸກລະຕິນາງ. ແມ່ມີເຂົ້າຮ້ອນນຳບໍ່ນີ້? ມີແຕ່ເຂົ້າເຢັນບໍ່? ໄດ້ແລ້ວ ມັນໄດ້ແລ້ວ ອ້າຍວ່າແລ້ວ ມັນຕ້ອງໄດ້. ໂອ້ຍ ພີ່ນ້ອງເອີຍ ເອົ້າ ກະກັບສະບາຍດີພໍ່ແມ່ພີ່ນ້ອງອີກຄັ້ງໜຶ່ງພີ່ນ້ອງ. ມື້ນີ້ຢູ່ຊຸບເປີມາເກັດ ໂອ້ ຊຸບເປີມາເກັດໜອງເຖິງເລີຍມື້ນີ້ພີ່ນ້ອງ. ໂລເຄຊັນເພິ່ນດີຂະໜາດເລີຍເນາະ. ນ້ອງສາວຄົນງາມ ເພິ່ນກຳລັງຫວີເຂົ້າ ແລ້ວກະຊິແຕ່ງອາຫານໃຫ້ພວກເຮົາກິນ ພີ່ນ້ອງເອີຍ. ນີ້ ເອົາ ບໍ່ຄິດບໍ່ຝັນວ່ານ້ອງກະຫວີເຂົ້າເປັນ ຊ່ວຍເຂົ້າເປັນເສີຍ. ໂອ້ ອັນນີ້ໜັງແຕ່ມື້ໃດອັນນີ້? ເບິ່ງ ຂ້ອຍເບິ່ງຄວັນມັນກ່ອນນີ້ເອື້ອຍ ເອື້ອຍ ຂ້ອຍເບິ່ງຄວັນມັນກ່ອນນີ້. ໂອ້ຍ ເປັນຕາແຊບແທ້. ໂອ້ ມີອັນປາແຫ້ງອີກເດ້ ມີທຸກຢ່າງ ຊຸບເປີມາເກັດເພິ່ນພີ່ນ້ອງນີ້. ນ້ອງສາວ ເອີຍ ຫວີເຂົ້າກໍເປັນ ຊິໄດ້ເປັນລູກໃພ້ໃຜເດ້ເນາະ. ຜູ້ໃດເດ້ຊິມີວາດສະໜາໄດ້ໄປເປັນລູກໃພ້ເນາະ. ຢາກມາດອງຈັກບາດ ມາດອງຈັກບາດໜຶ່ງເດ້. ຢູ່ເລິກປານນີ້ຄ່າດອງກໍແພງຢູ່ບໍ່ຫື? ຢູ່ເລິກປານນີ້ຄ່າດອງກໍແພງຢູ່. ບໍ່ປານໃດເນາະ ຂໍພຽງແຕ່ວ່າຂົນເບຍຂຶ້ນມາໄດ້. ເບິ່ງແກງຫຼວງເບິ່ງດູພີ່ນ້ອງເອີຍ. ມີແຕ່ເຂົ້າເຢັນເທົ່ານີ້ ເຂົ້າຮ້ອນ ມີແຕ່ເຂົ້າເຢັນ ເຂົ້າໝ້າ ເຂົ້າໄຮ່. ເຂົ້ານີ້ເປັນເຂົ້າໄຮ່ບໍ່ ຫຼືວ່າເຂົ້າເຮົາຊື້ມາແຕ່ໃນເມືອງ? ຢາກໄດ້ເງິນໂອນ. ໂອ້ ທະນາຄານຢູ່ນີ້ພີ່ນ້ອງ ເຮົາຢາກໂອນໄດ້ ຢູ່ນີ້ກໍໄດ້. ໂອນເຂົ້າ ເຂົ້າເງິນສົດ. ລາວ ຢາກໄດ້ເງິນໂອນ. ສັບສົນເນາະພີ່ນ້ອງເນາະ. ໂອ້ ສະບາຍ ສະບາຍ ຢູ່ນີ້ກໍສະບາຍ. ຖ້າເຮົາບໍ່ມີອັນເງິນສົດ ໃກ້ຊິເບິດແລ້ວ ກໍຖືວ່າມາເບີກຢູ່ນີ້ໄດ້ເນາະ. ຫຼືວ່າຜູ້ໃດຢາກ ພວກເຮົາມາຊຸດກ່ອນນະກະໝົດຢູ່ຮ້ານເພິ່ນນີ້ແຫຼະ. ມື້ທຳອິດທີ່ພວກເຮົາມາຮອດກໍໝົດໂຕພີ່ນ້ອງເອີຍ. ສວນນະເບິດແລ້ວບໍ່ລະ? ສວນບ່ອນພວກເຮົາໄປເບິ່ງໝາກແຕງຊັ້ນນະ ລຽບຮ້ອຍ. ເລາະເບິ່ງແມະ. 2208. ໂອ້ຍ ໄປ ໄປ ມັນຍັງງາມແຕ່ຜັກບົວ. ໄປຖ່າຍຄລິບກໍໄດ້ ເນາະ. ຂ້ອຍຕູ້ເດັດສຸດລະ. ເບິ່ງໄມ້ຟືນ ໂອ້ ຕັດສິນໃຈຖືກແລ້ວທີ່ອອກມາຢູ່ນີ້ພີ່ນ້ອງເອີຍ. ເພິ່ນອອກມາຢູ່ນີ້ນີ້ ຖືວ່າສຸດຍອດແລ້ວເດ້. ທີ່ເພິ່ນອອກມາຢູ່ນີ້ນີ້ກໍໄດ້ເລື່ອງຢູ່ເນາະ. ບ່ອນນ້ຳບ່ອນໃນອີ່ຫຍັງຕ່າງໆ ກະມັນອຸດົມສົມບູນຫັ້ນນະ ຢູ່ຈຸດນີ້ຮະ. ເອົານີ້ ສວນຜັກເພິ່ນກະມີອີກເນາະ ແຕ່ໝາກແຕງກະຊິຢາກເບິດໆລະ. ແຕ່ວ່າຮ້ານເພິ່ນນີ້ພີ່ນ້ອງນີ້ ເບິ່ງບັນຍາກາດຮ້ານເພິ່ນນີ້ ບໍ່ແມ່ນທຳມະດາເດີ. ປ້າ ຟືນກໍເອົາມາອິງໄວ້ໃນນີ້ເລີຍ ສຸດຍອດ ສຸດຍອດ. ຟືນຫຼາຍ ເອົາ ເຮືອນຢູ່ພຸ້ນກໍຢູ່ຢູ່ຫວາ? ເບິ່ງ ຄັກແຮງ. ຫາທີມງານເຮົາຖ້າກິນເຂົ້າປຽກຢູ່ພຸ້ນເນາະ. ດຽວເຮົາໄປລໍກິນເຂົ້າປຽກກ່ອນ ຈັ່ງໄປເລາະບ້ານເນາະ. ມື້ໜ້າຈັ່ງມາໃຫ້ຮູ້ຈັກ ໂອ້ ໜອງເຖິງຄືນອີກ ພີ່ນ້ອງເອີຍ. ໂອ້ຍ ຕົ້ມລະບັດນີ້ ລໍຖ້າອີກ 2 ຊົ່ວໂມງແມ່ນບໍ່? ລໍຖ້າອີກ 2 ຊົ່ວໂມງຈັ່ງໄດ້ກິນ. ເຮົາມາແວ່ນີ້ ເຮົາຈະຮູ້ວ່າຮ້ານເຮົາເປັນຈັ່ງໃດເນາະ. ເອີ ຈອດແຖວໃດກໍເບິ່ງນະອ້າຍ. 2 ຊົ່ວໂມງ 2 ຊົ່ວໂມງໄດ້ກິນ. ໂອ້ ເຢັນໆກໍມີເດ້ ເຢັນໆ ມີບໍ່? ເຢັນໆ ຍ່າງກາຍແມ່. ໂອ້ ທັກທາຍອີກບາດໜຶ່ງ. ສະບາຍດີ ສະບາຍດີ ບ່າວຕ້ອຍ ວິຖີຊົນນະບົດ. ຮ້ານແມ່ເຖົ້າບໍ່ນີ້? ເວົ້າໄດ້ໄໝ ຄອນເທັນນະ ຄອນເທັນ. ດຽວ ຄອນເທັນຊື່ໆ ບໍ່ເອົານຳເຮົາອີ່ຫຼີໃດ໋. ໂອ້ ອັນສຽບໄຟບໍ່ ຫຼືວ່າເຮັດຈັ່ງໃດ? ຮະ? ໂຊລາເຊວ. ອໍ ໃຊ້ໂຊລາ. ໂອ້ ໄດ້ເສີຍຕິ. ໂອ້ ເອົາລອງເບິ່ງດູ. ຢ່າໄຂດຸຫຼາຍ ໜ້ອຍຄວາມເຢັນມັນຊິໝົດ. ໄຂບໍ່ໄດ້. ໂອ້ ໂອ້ ຕ້ອງແບບຊັ້ນເນາະ. ອັດຕະໂນມັດເບັດເສັດ ອັດຕະໂນມັດ. ເອົາຫຍັງ? ໂອ້ ຈ້ອຍ ເຢັນໆ ຊິເອົາໄດ໋ ຄວາມເຢັນ. ຖາມໝໍດູ ເອົາຫຍັງ? ໄດ້ໄໝ? ມັນ ຈ້ອຍ ເອົາຫຍັງ? ມາເອົາແມ່ນເຢັນໆ ໄດ໋ນີ້ໄດ໋. ມີເຢັນບ່ອນດຽວນີ້ໄດ໋ ມີບ່ອນດຽວນີ້ໄດ໋. ຄືເກົ່າ ຄືເກົ່າຫັ້ນແຫຼະ. ສົ່ງ QR code ໃຫ້ຕາມຫຼັງ. ຄືເກົ່າ ຄືເກົ່າ. ງວດນັ້ນກໍເບິດຢູ່ຮ້ານເພິ່ນນີ້ແຫຼະ ກ່ອນນະ. ລ້ຽງຕະຫຼອດ. ຄ່າເຮືອເພິ່ນກໍຈ່າຍ ຄ່າເຮືອກໍຈ່າຍ. ຈັບອອກມາອີກນະ. ເອົາສະປອນເຊີ ສະປອນເຊີຈ້ະ. ນີ້ ຜູ້ນີ້ໃຈດີແຮງ. ຢາກຫຍັງມາກິນໂລດ ຢາກໄດ້ເງິນກໍມາເອົາໄດ້ແມ່ນບໍ່? ມາເບີກໄດ້ ເຫັນບໍ່? ໃຈໃຫຍ່ ໃຈໃຫຍ່ໃຈດີ. ຄັນບໍ່ມີເພິ່ນ ແທ້ເຮົາກໍບໍ່ອີ່ມທ້ອງດອກມື້ນີ້ນະ. ມີທາງເຂົ້າເດ້ເນາະ. ໂອ້ ທາງເຂົ້າເລີຍ. ໄປບ້ານຕອງທາງນັ້ນ ໄປທາງນັ້ນອີກ 10 ກວ່າບ້ານ. ໂອ້ ແຕ່ເຮືອນຊານເພິ່ນໃຫຍ່. ຈື່ແລ້ວ. ຮະ? ຈື່ແລ້ວ ຈື່ແລ້ວ ອັນນີ້ຈື່ແລ້ວ. ຈື່ນະ ໄປເຮັດໃດຊິບໍ່ຈື່. ພໍ່ແມ່ພີ່ນ້ອງ ມັນກໍຕ້ອງຈື່ແລ້ວເນາະ. ຮ້ານກາເຟຍາມເຊົ້າ. ເຈົ້າມາກັບອັນທ່ານດັອກເຕີວຽງ. ທ່ານກິຫຼອດເນາະ ທ່ານກິຫຼອດ. ມາກິນກາເຟຢູ່ນີ້ນະ. ດຽວແວະໜ້ອຍໜຶ່ງກ່ອນພີ່ນ້ອງ ແວະໜ້ອຍໜຶ່ງ. ເພິ່ນເປັນຫ່ວງເປັນໃຍ ເປີດຮ້ານຄ້າລໍແຕ່ເຮົາ. ເບິ່ງ ໂອ້ຍ ບຸນສານຢູ່ນີ້ຫຼາຍເດີ ຊິບອກໃຫ້ແມ່ນບໍ່? ຊ່ວງນີ້ເຂົາໄປເຮັດໄຮ່ແລ້ວບໍ່ໄດ້ຕັດ. ໂອ້ ຄັນວ່າມັນມີບຸນມີອັນນັ້ນອີ່ຫຼີນີ້ກໍໂຍ ກໍຢາກເອົາເມືອແກງມື້ແລງ ບໍ່? ຊິໄປທາງໃດ? ໄປ ໜ້າຈະໄປຫາເອົາຫຍ້າກ່ອນ. ໂອ້ ຮ້ານຂາຍເຄື່ອງຫຼາຍຢູ່ນີ້ ສອງຮ້ານເນາະ ຈຸດນີ້ສອງຮ້ານ. ມື້ໜ້າຈັ່ງວ່າກັນ ແລ້ວຈັ່ງມາແວະມານັ້ນເດີ. ທ່ານຢູ່ໃສ? ເຈົ້າພັກຢູ່ໃສ? ຢູ່ເຮືອນຊຽງທອນ. ແລ້ວຈັ່ງຖາມ ແລ້ວຈັ່ງຖາມຫາກັນ. ໄປພີ່ນ້ອງ ໃສ ເປີບເໝາະ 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 ເຊີງເຂົ້າຕົ້ມຂະໜົມ. ໂອ້ ເວົ້າຖືກໃຈ ຊື້ຂະໜົມໃຫ້ກິນນີ້. ຊື້ຫຍັງ? ຮະ? ສໍ. ເຈົ້າບໍ່ເຄີຍເຫັນອ້າຍວ່າອີ່ຫຼະ. ກຳລັງກິນຫຍັງເດ້ທາງນີ້? ປາ ນ້ອງສາວນ້ອງຊາຍທາງນີ້ ກິນສອງຜົວເມຍກໍໄດ້ຕິ. ເບິ່ງ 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 ມີອີ່ສັງແດ່ອັນນີ້. ເປັນຕາແຊບ. ເອົາແມ່ ເອົາແມ່ ອ້າຍກິນເຂົ້າປຽກແລ້ວ. ມື້ໜ້າກ່ອນຈັ່ງແວະ. ແມ່ນ ແມ່ນ ແມ່ນ. ເອົາຫຍັງ ເອົາຫຍັງ ຜູ້ສາວສ່ຳນ້ອຍ ເອົາຫຍັງ? ເສັງແລ້ວບໍ່? ເສັງແລ້ວບໍ່? ໄດ້ທີໜຶ່ງບໍ່? ຮະ? ໂອ້ ບໍ່ໄດ້ທີໜຶ່ງນີ້ ຮ້ານຄ້າພີ່ນ້ອງ ມາແວະ. ໂອ້ ລ່ອນມາຢູ່ພີ້ເລີຍເນາະນ້ອງເນາະ. ມາເປັນ ຈັກໜ້ອຍກະເປັນຊາວບ້ານໝາກເຟືອງ. ຈະມາສະໝັກນາຍບ້ານ. ເປີບເໝາະເປີບຈູ້ໄດ້ແລ້ວບັດນີ້. ຈູບິກແລ້ວເນາະ ເປີບເໝາະຈູບິກ ເອົາໄປຫາເມຍເດ້. ໂອ້ ນ້ອງຊາຍຂ້ອຍພີ່ນ້ອງ. ໂອ້ ດາລາໜ້າກາຍ ມາສ້າງຄອບຄົວຢູ່ພີ້. ໂອ້ ອັນນີ້ນີ້ໃສ່ຫຼາຍແຊບຫຼາຍ ແປ້ງໂນ່ ແປ້ງໂນ່. ມາຢູ່ຈັກປີແລ້ວລ່ອນ? ມາຢູ່ບໍ່? ປີປາຍ ປີປາຍເນາະ. ເອົາ ຢູ່ ເພິ່ນເວົ້າວ່າ ເຂົ້າມີສາລີພ້ອມ ຈອມດອຍກໍພໍຢູ່ ເພິ່ນວ່າ. ມີລູກມີເມຍຢູ່ໃສກໍຢູ່ໄດ້ແລ້ວພີ່ນ້ອງເອີຍ. ເອົາ ຂໍໃຫ້ປະສົບຜົນສຳເລັດ. ດຽວໄປຫາທີມງານກ່ອນເດີລ່ອນເດີ. ຄັນມີໂອກາດຈັ່ງມາຫຼິ້ນນຳມື້ແລງ. ໂອເຄ ໂອເຄ. ມາຈໍນີ້. ອໍ ມາເອົາເກີບເຮົາ ແລງແລ້ວພີ່ນ້ອງເອີຍ. ດຽວເຮົາຍ່າງເຂົ້າໄປໃນໝູ່ບ້ານ ດຽວໄປຫໍພັກ ໄປຫໍພັກຄູຈັກໜ້ອຍໜຶ່ງເນາະ. ເບິ່ງວິວພູເຂົາ ວິວພູເຂົາທາງຫຼັງບ້ານພຸ້ນພີ່ນ້ອງເອີຍ. ປາໂທ້ ຄັນຕອນເຊົ້າໆຫັ້ນນະ ຕອນເຊົ້ານີ້ບອກເລີຍວ່າບັນຍາກາດງາມແຮງເນາະ ແລ້ວກະໝອກ ເຕັມເລີຍເດ້ພີ່ນ້ອງ ຢູ່ແຖວນີ້ນີ້ໝອກເຕັມເລີຍ ບ້ານໝາກເຟືອງເນາະ ບໍ່ແມ່ນທຳມະດາເດີພີ່ນ້ອງເອີຍ ເປັນບ້ານທຳອິດທີ່ທຸກຄົນຈະໄປອີກຫຼາຍໆບ້ານກໍຕ້ອງຜ່ານໝູ່ບ້ານນີ້. ດຽວເຮົາໄປຫາທີ່ພັກກ່ອນ ໄປຫາທີ່ພັກກ່ອນ. ເບິ່ງບ້ານເຮືອນ ໂອ້ ຮ້ານຄ້າຮ້ານຂາຍເຕີບໂຕ. ໂອ້ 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 ເອີຍ ບ້າ ຢ່າຕຳໄດ້ເອີຍ. ໂອ້ຍ ພີ່ນ້ອງຊາວບ້ານໝາກເຟືອງ ຄັກໆໆ ກັບມາຢາມອີກຄັ້ງ ຈົນເດິກຈົນດື່ນແລ້ວພີ່ນ້ອງ ເດິກດື່ນແລ້ວ. ດຽວໄປຫາທີ່ພັກກ່ອນ ໄປຍ່າງກ່ອນ. ບ່າວຕຽງມາຢູ່ ຫຼືວ່າມາເຮັດວຽກໃນເມື່ອກ່ອນນີ້ ແຖວນີ້ນີ້ບໍ່ມີສັນຍານໂທລະສັບເລີຍແລ້ວພີ່ນ້ອງເອີຍ. ໃຊ້ແຝງແບບເຮືອນຫຼັງນີ້ລະ ອັນນີ້ຄືແຝງໂທລະສັບເດ້ພີ່ນ້ອງເອີຍ. ໃນເມື່ອກ່ອນແມ່ນໃຊ້ແຝງໂທລະສັບເນາະ ແຕ່ວ່າໃນປັດຈຸບັນນີ້ກໍມີສັນຍານອິນເຕີເນັດເຂົ້າມາຮອດແລ້ວເນາະ ແຕ່ຍັງຂາດຢ່າງດຽວຄືເສັ້ນທາງເນາະ ເພາະວ່າເຂດນີ້ນີ້ຕ້ອງໄດ້ໃຊ້ເສັ້ນທາງ ກໍຄືເສັ້ນທາງທາງນ້ຳທາງດຽວເລີຍພີ່ນ້ອງເອີຍ. ເສັ້ນທາງທາງນ້ຳຢ່າງດຽວ ທີ່ຕ້ອງເຂົ້າມາເຖິງບ້ານນີ້ໄດ້ເນາະ ຄືຕ້ອງນັ່ງເຮືອມາຕາມສາຍນ້ຳເທີນ ທາງດຽວເທົ່ານັ້ນ. ບອກເລີຍວ່າບ້ານນີ້ນີ້ເປັນບ້ານທີ່ຕ້ອນຮັບແຂກ ເປັນບ້ານທຳອິດທີ່ຕ້ອນຮັບແຂກເລີຍ. ເຮົາຈຶ່ງສັງເກດເຫັນວ່າຮ້ານຄ້າຮ້ານຂາຍ ຮ້ານຄ້າຮ້ານຂາຍຫຼາຍແຮງເນາະ. ເສັ້ນທາງໂຕນີ້ຈະເປັນເສັ້ນທາງລົງໄປທ່າເຮືອໂຕເກົ່າພີ່ນ້ອງ ແຕ່ ນະ ປັດຈຸບັນນີ້ເພິ່ນປ່ຽນເສັ້ນທາງໄປລະ ເພິ່ນປ່ຽນເສັ້ນທາງໄປທາງໃໝ່ລະ. ໄປ ດຽວເຮົາຍ່າງໄປຫາທີ່ພັກເຮົາກ່ອນ ໜ້າຈະໄປຫາຄູອາຈານເພິ່ນກ່ອນເນາະ. ເອົາ ມາທາງນີ້ຈັກໜ່ອຍ ບໍ່ຮູ້ຢູ່ເຮືອນຢູ່ບໍ່ນີ້ ຢູ່ຫໍຢູ່ບໍ່? ປົກກະຕິເພິ່ນຈະຢູ່ຫໍນີ້ຕະຫຼອດເນາະ. ຈັນຍາ ຈັນຍາເອີຍ ໂອ້ ສົງໄສບໍ່ຢູ່ແທ້ໆ. ຈັນຍາ ບໍ່ຢູ່ແທ້ໆ ນີ້. ໂອ້ຍ ໄປທາງໃດນີ້ພີ່ນ້ອງ? ຫໍພັກຄູ ໄປທາງໃດນໍ? ລົດກໍຢູ່ ແຕ່ຄົນບໍ່ຮູ້ຢູ່ໃສ. ເພິ່ນເອົາຄວາຍເພິ່ນມັດໄວ້ຢູ່ກອງລ່າງ. ໂອ້ ເພິ່ນກຳລັງຕໍ່ເຕີມເຮືອນໃໝ່. ໂອ້ ໂອ້ ເຫັນຕາແສງເລີຍ ໂຕຄວາຍ. ສະບາຍດີ. ໂອ້ ມັດໄວ້ຢູ່ນີ້ບໍ່? ບໍ່ແມ່ນຕິນີ້? ໂອ້ ຕຸ້ຍອີ່ຫຼີເນາະ ຕຸ້ຍອີ່ຫຼີ. ໂອ້ ພີ່ນ້ອງ ເປັນຕາເສຍດາຍແທ້ໆ ຖ້າມັນເປັນອີ່ຫຍັງມາ. ໂອ້ ຄວາຍສ່ຳນີ້ນີ້ບໍ່ແມ່ນຖືກໆເດີ ແມ່ນບໍ່? ລາຄາມັນບໍ່ແມ່ນຖືກໆເດີນີ້ 78 ລ້ານ ສ່ຳນີ້ເດ້. ໂອ້ ໂຕບັກໃຫຍ່ໜຶ່ງ ປະມານ 20,000 ກວ່າໆ. ຕຸ້ຍແຮງອີ່ຫຼີໂຕນີ້. ປາດໂທ້ ພີ່ນ້ອງເອີຍ ບັນຍາກາດເບິ່ງໂຕຄວາຍ. ໂອ້ຍ ຕາເພິ່ນ ຕາອອກແສງ. ເອົ້າ ປິດພັດບໍ່ເຫັນ ປິດພັດບໍ່ເຫັນ ພີ່ນ້ອງເອີຍ ເລີຍຕາຍໄຟ ພີ່ນ້ອງເອີຍ. ຄັນບໍ່ໄດ້ຮັກສານີ້ ປາດໂທ້ ບໍ່ແມ່ນທຳມະດານີ້. ແຕ່ຢູ່ໃນແຖວນີ້ກໍໄດ້ສັກຢາຕະຫຼອດເນາະ ຄວາຍ. ເຫັນເພິ່ນເອົາຢາມາ ມື້ກີ້ນີ້ກໍເອົາຢາມາເດ້. ທີມງານ ອກຊ ເພິ່ນກໍເອົາຢາມາໃຫ້ສັກ ມາໃຫ້ສັກ. ແມ່ນໆໆ ແວັກເອົາຂຶ້ນມາ ແລ້ວກໍເອົາມາສັກ ເພາະວ່າຢູ່ຂົງເຂດນີ້ຫັ້ນນະ ກໍເຂົາເຈົ້າກໍອາໄສແຕ່ສັດລ້ຽງນີ້ແຫຼະ ທີ່ເຂົາເອີ້ນວ່າເປັນແຫຼ່ງລາຍຮັບຫຼັກເລີຍເນາະ ຄືໂຕຄວາຍ ໂຕງົວພວກນີ້ເນາະ. ແມ່ນ ເອີ້ນວ່າເປັນສັດທີ່ສ້າງລາຍຮັບ ແກ້ໄຂໃນຍາມລຳບາກອີ່ຫຼີແຫຼະພີ່ນ້ອງ. ບໍ່ວ່າຈະລູກເອົາເມຍ ເຮັດຮີດມັດແຂນ ໄປຮຽນອີ່ຫຍັງຕ່າງໆເນາະ ກໍລ້ວນແລ້ວແຕ່ຂາຍສັດລ້ຽງ ເພື່ອຈຸນເຈືອຄອບຄົວ. ຍາມຈຳເປັນຂັດສົນກໍແມ່ນສັດລ້ຽງນີ້. ເອົາໃຈຊ່ວຍພີ່ນ້ອງເອີຍ. ຕາມຫາທີມງານ. ໂອ້ ຕາມຫາທີມງານ. ທີມງານຢູ່ໃສນໍ? ໄປໃສເບິດແລ້ວເນາະທີມງານ? ຮະ? ໄປໃສເບິດລະທີມງານນີ້? ໂອ້ ຢູ່ພີ້ຕິ? ປາດໂທ້ ຄືມາສະບາຍແທ້. ສະບາຍແລ້ວສຽງ. ໂອ້ ສະບາຍດີ. ໂອ້ ບໍ່ຢາກປານໃດ. ໂອ້ ແມ່ນໃຜອັນນີ້? ຮະ? ອັນນີ້ພໍ່ບັກອ້າຍບໍ່ນີ້? ໂອ້ ພໍ່ບັກອ້າຍ. ປາດໂທ້ ກິນເຂົ້າໂຈ້. ໂອ້ຍ ເບິ່ງດູ ເບິ່ງດູ ກິນເຂົ້າໂຈ້ເນາະ. ແມ່ນລະ. ຄົນງາມເລີຍນະນີ້ເນາະພີ່ນ້ອງ. ຄົນງາມເລີຍກິນເຂົ້ານະນີ້ເນາະ ຄົນງາມເນາະ. ເອົາກິນໃຫ້ເບິ່ງແດ່ນະ ກະເທີນລະກະໄດ້. ມາ ເຮົາຊິກິນໃຫ້ເບິ່ງ. ກິນໃຫ້ເບິ່ງແດ່. ເປີດແຟລດແດ່ໜ້ອຍໜຶ່ງ ຈັ່ງງາມ. ຢ່າແນມເບິ່ງກ້ອງກະໄດ້. ເອົາປິດຊະ ຈັກໜ້ອຍເພິ່ນມືດ. ໂອ້ ໂອ້ ທາງພີ້ອອລາດີ. ໂອ້ ໂອ້ ເຈົ້າເຮັດແນວໃດ ເຈົ້າຄືງາມແທ້? ຮະ? ໂອ້ ບໍ່ໄດ້ເຮັດ. ລູກບໍ່ນີ້ຫະ? ແມ່ນລະ. ຜູ້ໃດແດ່ລູກຫະ? ຜູ້ນີ້ເດ້ ຜູ້ດຽວ. ຜູ້ດຽວນີ້? ໂດຍ. ພໍ່ມັນເດ? ໂອ້ ບໍ່ໄດ້. ເອົາບໍ່? ຊິຫາໃຫ້. ເອົາ ບໍ່ແມ່ນວ່າບໍ່ມີລູກແລ້ວຊິບໍ່ງາມ. ບໍ່ເອົາ ເອົາບໍ່ ພໍ່ມັນ ດຽວຊິຫາພໍ່ມັນໃຫ້. ອ້າຍ ອ້າຍ ນີ້ໆໆ ຂ້ອຍຖາມນີ້ ເອົາບໍ່ພໍ່ ອ້າຍ? ອ້າຍ ບໍ່ເອົາເນາະ ຢູ່ກັບແມ່ສະບາຍແລ້ວ ມັນຈະບໍ່ມີຜູ້ຍາດກິນເຂົ້າ. ເອົາ ນີ້ມາເບິ່ງຮ້ານເຈ້ເພິ່ນກ່ອນ ດຽວຈັກໜ້ອຍໃຫ້ເພິ່ນກິນເຂົ້າແລ້ວຈັ່ງວ່າກັນພີ່ນ້ອງ. ຮ້ານເຈ້ນ້ອງ ໂຕເຄື່ອງເພິ່ນນີ້ມີຄົບເບິດທຸກຢ່າງເດີ ຊິບອກໃຫ້ ບໍລິການ ນັບຕັ້ງແຕ່ໄມ້ຈິ້ມແຂ້ວ ຈົນຮອດອາໄຫຼ່ຍົນ ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ເອົາ ຈັ່ງໃດກໍມາແວະ ທີມງານເຮົາກໍມາແວະ. ໂອ້ ເຮົາລະໄປຫາເອົາແທ້ເອົາວ່າເຮີ້ຍ. ມາຢູ່ພີ້. ສະບາຍດີ ສະບາຍດີ. ບໍ່ໃຫ້ສະບາຍປານໃດດອກ. ເມື່ອຍແຮງ. ເມື່ອຍແຮງບໍ່? ມາຂໍພັກຜ່ອນຢູ່ນີ້. ຂໍພັກຢູ່ນີ້ເນາະ. ມານອນໃຫ້ມັນເບິ່ງຢູ່ນີ້. ໂອ້ ຕອນນັ້ນ ຕອນເຮົາມາຊຸດນັ້ນໄດ້ມາບໍ່ຮ້ານເພິ່ນ? ບໍ່. ບໍ່ໄດ້ມາເນາະ. ບໍ່ຮູ້ຮ້ານເພິ່ນຢູ່. ບັດນີ້ຮູ້ແລ້ວ. ເອ ເປັນໃດອາຈານທິດ? ຮະ? ສະບາຍດີ ສະບາຍດີ. ບໍ່ສະບາຍປານໃດນະ ຊ່ວງນີ້ເມື່ອຍເດ້. ຖືວ່າກະເພຍເຕີບຫັ້ນແຫຼະທ່ານຜູ້ຊົມ. ເບິ່ງຮ້ານແຖວນີ້ຫຼາຍເດ້. ແຕ່ວ່າໃຄແນ່ແຕ່ໝູ່ບ້ານນີ້ບໍ່ມີໄຟຟ້າ ແຕ່ວ່າມີຮ້ານຄ້າຊັບພອດຫຼາຍ ໄວ້ເຮົາທີ່ວ່າຢາກກິນນ້ຳອັນໃດທີ່ມັນເພີ່ມກຳລັງບໍ່ ຊູກຳລັງບໍ່ ຕັດກຳລັງກໍມີ. ເຮົາບໍ່ເອົາເລີຍ ເຮົາມີແຕ່ເພີ່ມກຳລັງເລີຍ. ມີກຳລັງໄປເຮັດຄລິບໃຫ້ຜູ້ຊົມທາງບ້ານເບິ່ງຄັກໆ ແຕ່ລະ ມີບ່ອນນອນແລ້ວບໍ່? ເອົາ ຍັງຄວາມຫວັງຝາກກັບອ້າຍເດ້. ຄິດວ່າມີແລ້ວຊະດອກ ຊິໄດ້ໄປບອກເຂົາເຈົ້າວ່າປູແຕ່ບ່ອນດຽວກໍພໍ. ຢ່າເວົ້າຫຍັງກໍ ນ້ຳຍັງບໍ່ໄດ້ອາບ ພໍພາໄປອາບນ້ຳແລ້ວ. ມີນ້ຳລິນຢູ່ ຈັກໜ້ອຍກໍໄປຫັ້ນເລີຍ. ມີຜູ້ສາວອາບນຳບໍ່? ມີ. ບໍ່ມີ. ບໍ່ມີເນາະ. ບໍ່ມີ. ມີແຕ່ແມ່ບັກອ້າຍນີ້ແຫຼ້ວ. ໂອ້ ແມ່ບັກອ້າຍ ຄັນວ່າແມ່ບັກອ້າຍໂສດກໍໄປຖູຫຼັງໃຫ້ແດ່. ໂສດ ແຕ່ລູກໜຶ່ງ ຄັນບໍ່ຕິບໍ່ຫິລູກເຕົ້າກະມາໂລດ ມາໃຊ້ເງິນຊ່ອຍເພິ່ນແດ່ພີ່ນ້ອງເອີຍ. ບໍ່ມີຜູ້ໃດຊ່ອຍ ບໍ່ມີຜູ້ໃດຊ່ອຍໃຊ້ເງິນນີ້ນະ. ມີແຕ່ຄົນເອົາມາໃຫ້ ສະອອນຊາດເນາະ ຄົນເຮົາ. ມາບາດນີ້ ໄປໄດ້ບາດນີ້ໄດ້ ໄປຂອບເຈົ້າຖິ່ນເຈົ້າຖານພີ້. ຂອບໃຈທັງຈານແກ້ວນຳເດີ ຂອບໃຈຈານແກ້ວນຳ ຂອບໃຈຈານແກ້ວ ຈານຍ່າ. ມື້ອື່ນພຸ້ນລະຈັ່ງມາເບິ່ງໂຮງຮຽນຊ່ອຍເພິ່ນຕື່ມພີ່ນ້ອງເອີຍ. ມື້ອື່ນຈັ່ງເບິ່ງ ມື້ນີ້ກະຝາກທ້ອງນຳເພິ່ນ. ເຮືອນຢູ່ແຖວໃດກໍຈານແກ້ວ? ເຮືອນເຈົ້າຢູ່ທາງໃດ? ເດ້ ຫຼັງເຮືອນອ້າຍພວງເດ້. ຫຼັງເຮືອນອ້າຍພວງ. ໂອເຄ ໂອເຄ ແລ້ວອ້າຍຈັ່ງໄປເບິ່ງ ໄປຢ້ຽມຢາມເດີ. ໄປ ບາດນີ້ໄປລາຍງານໂຕກັບຜູ້ໃຫຍ່ບ້ານພີ່ນ້ອງ. ຄືເຂົ້າມາຢູ່ໃນເຂດຊົນນະບົດ ຢາກບໍ່ຢາກກໍຕ້ອງໄປທັກທາຍກັນເນາະ ກັບຜູ້ໃຫຍ່ບ້ານ ຫຼືວ່ານາຍບ້ານເນາະ. ສະບາຍດີນ້ອງສາວ ສະບາຍດີລະ. ນ້ອງສາວສຸລິນດາ ໝໍລຳໄດ໋ພີ່ນ້ອງເອີຍ. ຍັງລຳເປັນຢູ່ບໍ່ລະ? ຍັງລຳໄດ້ຢູ່. ບໍ່ແມ່ນລຳກອນເກົ່າຫັ້ນຕິ? ກອນໃໝ່ມີບໍ່? ກອນຄອຍອາຍຢູ່ໝາກເຟືອງຈັ່ງຊີ້ ບໍ່ມີບໍ່? ລອງແຕ່ງໄດ້ໄໝ? ແຕ່ງໄໝ? ແຕ່ງມາໃຫ້ກໍຊິລຳ. ໂອ້ ລຳແບບໃຫ້ມັນເປັນຄວາມຮັກແດ່ຫັ້ນນາ. ເອົາຜູ້ສາວບ້ານໝາກເຟືອງຖ້າຜູ້ບ່າວຫົວພູ ຈັ່ງຊີ້ຫັ້ນນາ. ຢາກ ມີຄົນແຕ່ງໃຫ້ ຄັນມີຄົນແຕ່ງໃຫ້ກໍຊິຮ້ອງ. ອໍ ຕ້ອງມີຄົນ ຮ້ອງເພງໄດ້ຢູ່ບໍ່? ຮ້ອງເພງໄດ້ ອັນນີ້ມັກ. ເອີ້ນອ້າຍໃສ່ ມ.1 ໃຫ້ອ້າຍຟັງເດີມື້ໜ້າເດີ. ໂອ້ ເວົ້າບໍ່ໄດ້ເດ້ ບາງເທື່ອອ້າຍມີເພງ ອາຈານຈາກຝັ່ງໄທເພິ່ນອາດຈະຕ້ອງການນັກຮ້ອງລາວຢູ່ ຈັ່ງຊີ້ຫັ້ນນາ. ອາດຈະພາໄປອັດສຽງອີ່ຫຍັງກໍມີໄດ້. ບັດນີ້ຊິພາອ້າຍໄປໃສນີ້? ໄປເຮືອນນາຍບ້ານ. ໄປເຮືອນນາຍບ້ານ ໄປລາຍງານໂຕກັນເນາະ. ໂອ້ ເຮືອນຫຼັງນີ້ກິນເຂົ້າແລ້ວບໍ່? ກິນແລ້ວບໍ່? ມື້ອື່ນຈັກຊິມາຖ່າຍຄລິບນຳເດີ. ນັ້ນ ຕື່ນມາໂດຍວ່າຕື່ນມື້ເຊົ້າມາບໍ່ຢູ່ເຮືອນລະ. ເຂົາເຈົ້າໄປໄຮ່ບໍ່? ໄປນຳໄຮ່. ໂອ້ ນຳໄຮ່. ໂອ້ ເປັນຕາຢາກໄປເບິ່ງເນາະ ໄປເບິ່ງເຂົາເຈົ້ານຳໄຮ່ເນາະ. ມື້ນັ້ນນະ ນຳໄຮ່ຢູ່ທາງອັນນັ້ນ ມັນເພິ່ນບໍ່ໄດ້ ບ່ອນໃດ? ໂອ້ ໂອ້ ມີ ລິນດາຮູ້ບ່ອນທີ່ວ່າເຂົາເຈົ້າເຮັດໄຮ່ຫຼາຍໆຄົນ ລະພາອ້າຍໄປແດ່ເດີມື້ອື່ນເດີ. ນີ້ລະວ່າຊິໄປນຳໄຮ່ຢູ່ມື້ອື່ນ. ໄປເລີຍ ໄປໄຮ່. ຄືໄປນຳວ່າແລ້ວກໍໄປກາຍຫ້ວຍນັ້ນໄປ. ເພາະວ່າມື້ອື່ນຊິຢູ່ໝາກເຟືອງນີ້ໝົດມື້ແຫຼະ ເພາະວ່າມື້ຮືດຽວອ້າຍຈັ່ງຊິຂຶ້ນໄປບ້ານກໍບົງ ຖ້າໄພບ້ານ ແລ້ວອີກມື້ຕໍ່ໄປຈັ່ງຂຶ້ນໄປວັງຈາງສອງແລກ. ວ່າຢາກ ບໍ່ໄດ້ໄປລະ ງວດນີ້ຈະໄປທາງນີ້. ກໍບົງຖ້າໄພບ້ານ. ແມ່ນໆໆ. ເອົາ ມື້ນີ້ກໍໄດ້ສອງສາວພາໄປລາຍງານໂຕກັບນາຍບ້ານ. ນາຍບ້ານນີ້ເປັນຍາດບໍ່? ເປັນລຸງເນາະ ລຸງສູງ ອ້າຍຂອງອີ່ແມ່ເລີຍ. ໂອເຄ ແຕ່ລະເທື່ອບ່າວຕຽງກໍໄປພັກໄປເຊົາຢູ່ເຮືອນເພິ່ນຫັ້ນແຫຼະພີ່ນ້ອງ ແຕ່ວ່າມາໃນງວດນີ້ບໍ່ຢາກລົບກວນເພິ່ນ ເພາະວ່າແຂກຄົນມາກໍເທົ່າແຮງລະ ທີ່ວ່າເນາະ ນາຍບ້ານນີ້ຮັບແຂກທຸກຂະແໜງການ. ເອົາ ຈັ່ງໃດກໍດຽວເຮົາໄປເຈີກັນຢູ່ເຮືອນນາຍບ້ານ. ນີ້ລະພີ່ນ້ອງ ຍາມຝົນ ເອົາບັນຍາກາດກາງຄືນໃຫ້ເບິ່ງ ງຽບສະຫງັດດີແທ້ໃດ໋ ຢູ່ແຖວນີ້ນີ້. ບ້ານໝາກເຟືອງ ບ້ານໝາກເຟືອງ ເມືອງນາກາຍ ແຂວງຄຳມ່ວນ ກະມີຄວາມສະຫງົບ ຖືວ່າສະຫງົບແຮງເລີຍແຫຼະ. ມື້ກ່ອນຫັ້ນອ້າຍມາຢູ່ໃກ້ໆບ່ອນ ຕໍ່ໜ້າເຮືອນນາຍບ້ານສູງຫັ້ນແຫຼະ ຊິມີອັນສາວນ້ອຍຜູ້ໜຶ່ງບໍ? ແມ່ນ. ຍັງຮຽນຢູ່ແມ່ນບໍ່? ໂດຍ ມ.5 ມ.5 ແລ້ວເນາະ. ກັບບ້ານແລ້ວ ເສັງແລ້ວ. ໂອ້ ເສັງແລ້ວ ແລ້ວກັບບ້ານ ເພິ່ນກັບ ຢູ່ໃນບ້ານນັ້ນເລີຍ ບໍ? ບໍ່ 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 ຂ້າງໆເລີຍບໍ? ແມ່ນ. ຊື່ສາວຂັນ. ສາວຂັນ ສາວຂັນ ແມ່ນບໍ? ດຽວໄປເຮືອນນາຍບ້ານກ່ອນ ຈັ່ງເລາະໆຫຼິ້ນໜ້ອຍໜຶ່ງ. ແນວນີ້ເດ້ພີ່ນ້ອງ ບ້ານເຮືອນເພິ່ນກະຈະຢູ່ແບບສະຫງົບແຮງອີ່ຫຼີ. ຜູ້ໃດມັກຄວາມສະຫງົບນີ້ ຖືວ່າມາບ້ານນີ້ນີ້ບໍ່ຜິດຫວັງ. ຢ່າງໜ້ອຍກະກາງຄືນກະຍັງມີຄວາມສະຫວ່າງຈາກແສງໄຟໂຊລາ ແສງໄຟໂຊລາຢູ່. ບ້ານເຮືອນຍັງ ການປຸກເຮືອນປຸກຊານຍັງແບບດັ້ງເດີມເລີຍ. ແຕ່ວ່າເຮືອນເພິ່ນນີ້ຫຼັງໃຫຍ່ເບິດແລ້ວ. ໂອ້ຍ ນີ້ບໍ່ນີ້ ມານຳເດ້ນີ້ ໄປລາຍງານໂຕ. ຖ້າຂ່າວກ່ອນ ເຮົາກິນເບິດແລ້ວ ເຮົາຊິຖິ້ມໃສ່ຂີ້ເຫຍື້ອນີ້ ຫຍັງວະ ເຮົາບໍ່ຢາກໄປຖິ້ມກາງບ້ານ. ມັນຊິບໍ່ດີ ອໍ ຮັກສາສິ່ງແວດລ້ອມ. ເຮົາຊິນັ່ງກິນຢູ່ນີ້ຫັ້ນນະ. ໂອ້ຍ ນ້ອງໆສອງຄົນນະ ຍ່າງໄປລະ ກິນເຂົ້າແລ້ວນີ້. ກິນແລ້ວເດ້ ຍັງ ມາໃຫ້ກິນເຂົ້າ ເຊີນແຊບຊັ້ນນະ. ຊຸບຜັກແດ່ ຊຸບຜັກ ອາຫານທຳມະຊາດແລ້ວ ເນາະ ຊຸບຜັກ ຢູ່ແບບທຳມະຊາດ ກິນແບບທຳມະຊາດ. ຮ້ານຂາຍເຄື່ອງເພິ່ນຈຸດນີ້ນີ້ກະຖືວ່າສຸດຍອດລະ ໃຫຍ່ ແຟຊັ່ນ ມີຮອດຕູ້ເຢັນໃສ່ພຸ້ນໃດ໋ ຢູ່ນີ້ໃດ໋. ໂຫດນີ້ເບິ່ງ ຊຸດນັ້ນໄຟລາວນະ ຊຸດໂຊລາເຊວ. ໂຕ ເພາະວ່າລາວລົງ ຄິດວ່າລົງມິເຕີເນາະ. ວົງໄປ ມັນເປັນແສນບາດບໍ່ລະລົງ? ບໍ່ ບໍ່ຮອດບໍ່? 10 ກວ່າລ້ານ. ໂອ້ ແລ້ວໃຊ້ໝໍ້ໄຟຕົວດຽວນີ້ແມ່ນບໍ່? ບໍ່ ນັ້ນເດ້ໝໍ້ໄຟ ໃສ? ຜູ້ຊື້ລະຕາຍແລ້ວແຫຼະ. ໂອ້ ເອົາເລີຍ ບັດມັນເພແລ້ວເຮັດແນວໃດ? ບໍ່ຮູ້ເລີຍແປງເອົາບັດນີ້ເນາະ ຜູ້ຊື້ຕາຍເລີຍ ຜູ້ຊື້ລະຕາຍແລ້ວແຫຼະ. ເອົາ ຜູ້ເຮົາຕິດໜີ້ເຮືອເພິ່ນຫັ້ນເດ້ ເຮືອຫຼັງນີ້ແຫຼະ. ສຽງເພງ ເພິ່ນຫຼິ້ນເຮືອໄດ້ຕອນນັ້ນເນາະ. ແມ່ນ ກະເຮົາເມືອຊຸດນັ້ນແຫຼະ ເຮົາກະເງິນບໍ່ພໍກະຍັງຢືມເພິ່ນອີກ. ເຈັບໂສ້ບໍ່? ເຈັບໂສ້ບໍ່? ເພິ່ນເສຍນະ ໄຟໄໝ້ເຮືອ ໄຟໄໝ້ເຮືອ. ໄຟໄໝ້ເຮືອ. ໄຟໄໝ້ຢູ່ໂຮງຈັກ ເຄື່ອງຈັກມັນຫັ້ນນະ. ແລ້ວມັນສຽບໄຟບໍ່ຖືກ ມັນລ້າງເຮືອແຫຼະ. ລ້າງເຮືອ ນ້ຳມັນກະຊວນເດ້ລ້າງ. ແບບ ວ່າເຂົາເຈົ້າລ້າງຈັກເຮືອ ເຂົາເຈົ້າເອົານ້ຳມັນກະຊວນລ້າງນະ. ແອດຊ່າງຊ້ຳເນາະ ແອດຊ່າງແລ້ວ ໄຟດອກ ເປັນຕາອີ່ຕົນລາວ. ແລ້ວມັນໄໝ້ລາວພ້ອມບໍ່? ໄໝ້ລາວແລ້ວເບີ. ໂອ້ ແອດຊ່າງມັນໄວແທ້ດອກ. ແຕ່ວ່າເປັນຕາອີ່ຕົນ ຢູ່ໂຮງໝໍເດ້ເນາະ ຢູ່ໂຮງໝໍຈັກມື້ເກາະ? ບໍ່ຮອດອາທິດ ບໍ່ຮອດອາທິດເນາະ. ເຮົາກໍເຫັນເຂົາເຈົ້າພັນ ເຂົາເຈົ້າ ໂອ້ຍ ເບິ່ງເປັນຕາອີ່ຕົນລາວ. ນ້ອງຊາຍຂອງເພິ່ນລະຖືກຊ້າງຢຽບ. ມາພັດອາຍເນາະ. ເນາະ ນ້ອງລະພັດອາຍ. ແມ່ນ ສຽງເພງລະເບີ ແຕ່ເຮົາກໍໄດ້ເພິ່ງພາເພິ່ນລະເບີ ຍັງວ່າຜູ້ດີຜູ້ອັນນັ້ນກໍຄືໄປໄວແທ້ວ່າຊີ້ນະ. ຜົວເຈົ້າບໍ່? ຜົວເຈົ້າບໍ່? ຜົວເຮົານີ້ແຫຼະ. ລູກມີສີ່ຄົນ. ອຸບັດຕິເຫດ. ເອົາ ຄິດເບິ່ງວ່າຖ້າເຮົາບໍ່ມີຄ່າເຮືອໄປເອົາຢູ່ພຸ້ນເດີ. ໜຶ່ງມາອຸບັດຕິເຫດ ສອງມາແລ້ວ ໃຫ້ຊ່ວຍເຫຼືອຊະ ຄວາມປະໝາດ ເຂົ້າໂປຣແກຣມແລ້ວເດ້ ເຂົ້າໂປຣແກຣມຊ່ວຍເຫຼືອ. ໄປບັດນີ້ ໄປຫາເພິ່ນ. ຄວາມປະໝາດ ໄປເຮືອນໃນບ້ານກ່ອນ. ເຂົ້າບໍ່ເຖິງການ. ໃຈຫຼາຍໆ ມັນຊັອດເນາະ ໄຟມັນ ໄຟມັດ ໄຟມັນມັດ ມັນລະວຸບ ແຕກບຶບ ແຕກບຶ້ມເລີຍແຫຼະ ແອດຊ່າງເດ້. ເປັນຊິ້ນ ກັນລົງຢູ່ພຸ້ນແລ້ວ ເຮົາຖາມວ່າຈະໃສ່ຈັກລິດກະນ້ຳມັນນັ້ນນະ ມຸງ 5 ລິດ ມັນເວົ້າ. ປ້າ ມຸງ 5 ລິດ ເອົາລ້າງຫັ້ນໄດ໋. ປ້າ ເອົາ ຈັ່ງໃດກໍສູ້ໆ ຜູ້ຢູ່ກໍສູ້ໄປ. ນີ້ກໍ ຢູ່ນັ້ນແຫຼະ ໝູ່ກໍ ລາວເສີ ໂອ້ຍ ເບິ່ງທຸກສິ່ງທຸກຢ່າງເລີຍທີ່ລາວເຮັດລາວສ້າງມາ. ຄັນວ່າຢູ່ບ້ານນີ້ກໍເພິ່ນຜູ້ດຽວນີ້ລະ ທີ່ວ່າອັນນັ້ນ ແບບເຄີຍນະ ເຄີຍແລ້ວແຫຼະ ບໍ່ຢ້ານ ວ່າຊັ້ນຊະເນາະ. ເຄີຍແລ້ວລະບໍ່ຢ້ານ. ຖ້າ ເພິ່ນຖ້າ ລຸງເພິ່ນ ມາຖ່າຍຄລິບໄດ້ ລະວັງ ລະວັງໜ່ອຍເດ້. ເວົ້າຫຍັງກໍລະວັງໜ່ອຍເດ້. ໃສ່ ເອົາ ແມ່ນໆ ນ້ອງຂັນແມ່ນບໍ່? ແມ່ນ ຮຽນຢູ່ຫ້ອງໃດ? ຫ້ອງ ມ.5 ຊິຕໍ່ ມ.6. ອໍ ຊິສືບ ກຳລັງຕໍ່ ມ.6. ເອົ້າ ມີຄືຄົນຫຼາຍແທ້? ກະມີວຽກ ແຕ່ບໍ່ຮູ້ວ່າວຽກຫຍັງ. ອໍ ວຽກຢູ່ເຮືອນນີ້ຊື່ໆບໍ່? ແມ່ນ ບໍ່ແມ່ນວຽກລວມຕິ? ອໍ ໄອ້ຂຶ້ນທາງນີ້ເນາະ. ໄປ ດຽວຂຶ້ນທາງນີ້. ເພິ່ນເຮັດວຽກເຮືອນເພິ່ນນີ້. ໂອ້ ສະບາຍດີ. ເຊີຍ ອັນນາຍບ້ານຢູ່ເສີຍ ສະຫະພັນຍິງຢູ່ເສີຍ. ເອົາແລ້ວ ເອົາ ເຂົາປົງ ເຂົາຍັງບໍ່ອາບນ້ຳເນາະ. ໂອ້ ໃສ່ໄອ້ນ້ອຍເດ້ຊະ. ນອນແລ້ວ ນອນລະ ນອນແລ້ວ. ນາງເອກຂ້ອຍເອົາຜົວປະຈ້ອຍ ໄປຢູ່ວຽງຈັນສອງສາມມື້ໜຶ່ງ ເອົາຜົວປະຊ້ຳ. ເຮັດເວົ້າໄປຫຍັງນີ້? ຮະມິ ເວົ້າໄປຫຍັງອັນນີ້? ບໍ່ ລວມວຽກໜ້ອຍໜຶ່ງ. ລວມວຽກແລ້ວລະເນາະ? ຍັງ. ໂອ້ ຍັງ ໂອ້ ຍັງ ຈັກໜ້ອຍ ຈັກໜ້ອຍຈັ່ງນັ້ນເດີ ຈັກໜ້ອຍຈັ່ງເວົ້າເນາະ. ຂໍທັກທາຍກ່ອນ. ຍັງເປັນສະຫະພັນຍິງຢູ່? ຍັງເປັນສະຫະພັນຢູ່. ໃສນາຍຫະ? ນາຍເອີຍ ມາແຈ້ງນອນບ້ານໄດ້ມື້ນີ້ຫະ? ນອນແລ້ວ. ຄ່ານອນບ້ານເດີ. ຄ່ານອນບ້ານເທົ່າໃດ? 500,000. ເຫຼົ້າຂາວເຫຼົ້າລາວ ກິນແລ້ວມັນແຊບອີ່ຫຼີ. ເອົາ ພີ່ນ້ອງເອີຍ ມາແຈ້ງເພິ່ນຈັກໜ້ອຍ ເພິ່ນກະລວມວຽກເນາະ ເຮົາກະຊິໄດ້ຈົບໄວ້ສ່ຳນີ້ກ່ອນ. ອັນນີ້ມາແຈ້ງນາຍຊື່ໆໄດ້ເດີ. ບອກເພິ່ນແລ້ວພັກຢູ່ໃສ? ພັກຢູ່ເຮືອນຈັນຍາ. ເຫັນແລ້ວຈັນຍາໂທຫາ. ເບີເຈົ້າໄດ້ເບິ່ງ ຕາມຮີດຕາມຄອງອີກແລ້ວເນາະ ຂຶ້ນມາບ້ານມາເຮືອນນີ້ເນາະ. ແລ້ວ ອັນນີ້ເນາະ ເອົາ ກິນໃຫ້ຄັກໃຫ້ແນ່ເດີ. ກິນອີ່ມແລ້ວ. ຄຳຄູນ ຄຳຄູນເນາະ. ເອົາ ມາແດ່ຈັກບາດໜຶ່ງ ຄັນຄຳຄູນຢູ່ນີ້ກໍ ພີ່ນ້ອງ ອັນນີ້ຄືຂຶ້ນເຮືອນເພິ່ນເຂດນີ້ນີ້ ຖືວ່າໃນຂອບເຂດນີ້ເນາະ ໃນຂອບເຂດນີ້ ບໍ່ມີຫຍັງກິນ ກໍເພິ່ນກໍຊິເອົາໝາກເຜັດກັບເກືອເປັນນົວນີ້ນະ ເຮັດເປັນແຈ່ວເອົາມາໃສ່ຖ້ວຍໜຶ່ງມາໃຫ້ ໄດ້ຈານກິນຄຳໜຶ່ງສອງຄຳ. ອັນນີ້ຕາມ ທາງໃຕ້ກໍເປັນແບບນີ້ບໍ່? ແມ່ນແລ້ວ ຖືກຕ້ອງ ຖືກຕ້ອງ. ຄົນລາວຄົນດຽວກັນ ຄືກັນໝົດ ຄືກັນ. 6776 6777. ຈັນຍາໂທຫາແຂກນອນເຮືອນ. ເອົາ ໄດ້ແລ້ວບັດນີ້. ເອົາ ຂອບໃຈທາງນາຍບ້ານຫຼາຍໆ ຢູ່ດີມີແຮງ. ເພາະວ່າຊິມາ ເຮົາໄດ້ຖາມຊື່ວ່າໃຜ ໄປເຮືອນກໍເອົາຈົນອີ່ມຄັກພຸ້ນແລ້ວເນາະ ໄປເຮືອນເຮົາກໍເນາະ. ເພິ່ງພາກັນພີ່ນ້ອງ ຄືເວລາມານີ້ກະເຮົາກໍອາໄສເພິ່ນ ແຕ່ວ່າເວລາທີ່ເຮົາເຫັນເພິ່ນໄປພຸ້ນນີ້ນະ ຄືແນ່ນອນແຫຼະ ເພິ່ນກະອາໄສເຮົາຄືກັນເນາະ ໄປຮັບໄປສົ່ງ ຫາເພິ່ງເຮືອນແຕ່ເພິ່ງປ່າເນາະ ມາພີ້ກໍອາໄສຄືເກົ່າລະ. ໄປພຸ້ນກິນປາ ມາພີ້ກິນເຂົ້າ. ຢູ່ພຸ້ນນີ້ເຮົາຍັງສະບາຍ ເຮົາມີຕະຫຼາດ ເຮົາມີຕະຫຼາດ ເຮົາຊື້ມາສູ່ເພິ່ນກິນໄດ້ ແຕ່ຢູ່ນີ້ນີ້ ຄັນບໍ່ແມ່ນເຫື່ອແຮງນີ້ບໍ່ໄດ້ກິນ. ຈັ່ງວ່າມານີ້ນີ້ ເຂົ້ານີ້ກໍໄປເຕະຢູ່ພຸ້ນເນາະ ຢູ່ອັນສັນພູພຸ້ນ. ຊັກເຂົ້າໄຮ່ບໍ່ຍາມນີ້? ຊັກເຂົ້າໄຮ່ນະ. ເອົາ ຂອບໃຈ. ໄປ ບັດນີ້ດຽວເຮົາໄປເຮືອນ ໄປຫຼິ້ນເຮືອນ. ໃຫ້ເພິ່ນເວົ້າວຽກເດີ ໃຫ້ເພິ່ນເວົ້າວຽກ. ຂອບໃຈ ຂອບໃຈເຈົ້າ. ມື້ອື່ນຈັ່ງຍ່າງມາຫຼິ້ນນຳເອື້ອຍເຊົ້າເນາະ.